ນ້ອງມີຊື່ວ່າ ນາງ ມະນີທິບ ເມກສະຫວ່າງ ເປັນນັກສຶກສາການແພດປີທີ 1. ມື້ນີ້ຈະມາສາທິດການສົ່ງສານນ້ຳເຂົ້າທາງເສັ້ນເລືອດດຳ ຫຼື IV ໂດຍເຮົາຈະໄປເບິ່ງປະຫວັດຄົນເຈັບກ່ອນ. ຄົນເຈັບມີຊື່ວ່າ ນາງນ້ອຍ ອາຍຸ 30 ປີ ຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ ເຂົ້າໂຮງໝໍມາໄດ້ໜຶ່ງມື້ ດ້ວຍສາເຫດຖອກທ້ອງ ຢູ່ຫ້ອງເບີ 2 ຕຽງເບີ 2. ຕາມການປິ່ນປົວຂອງທ່ານໝໍ ແມ່ນໃຫ້ສົ່ງສານນ້ຳ NSS 0.9% ເຂົ້າທາງເສັ້ນເລືອດດຳໃຫ້ໝົດໃນເວລາ 6 ຊົ່ວໂມງ ໂດຍສານນ້ຳທີ່ໃຫ້ມີປະລິມານ 500 ml. ເຮົາກໍຈະເຂົ້າໄປຫາຄົນເຈັບກັນເລີຍ. ໂດຍ ສະບາຍດີ ສະບາຍດີເອື້ອຍ. ເອື້ອຍຊື່ຫຍັງເດ? ຊື່ນາງນ້ອຍ. ອາຍຸຈັກປີແລ້ວ? 30. ບ້ານເມືອງຢູ່ໃສ? ຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ. ໂດຍ ນ້ອງເອງມີຊື່ວ່າ ນາງ ວິໄລທິບ ເມກສະຫວ່າງ ເປັນນັກສຶກສາການແພດ ທີ່ລົງຝຶກງານຢູ່ຂະແໜງນີ້. ມື້ນີ້ນ້ອງຈະມາສົ່ງສານນ້ຳໃຫ້ເອື້ອຍເດີ ເພື່ອທົດແທນນ້ຳທີ່ເອື້ອຍເສຍໄປ ເນື່ອງຈາກເອື້ອຍມີອາການຖອກທ້ອງ ເຮັດໃຫ້ເກີດມີພາວະການເສຍນ້ຳເດີ. ກ່ອນອື່ນນ້ອງຂໍກວດຢາທີ່ເອື້ອຍຊື້ມາກ່ອນເດີ. ໂດຍ ຢາຄົບເດີເອື້ອຍ. ຖ້າວ່າເອື້ອຍມີອາການປວດໜັກປວດເບົາ ຢາກເຂົ້າຫ້ອງນ້ຳ ໃຫ້ເອື້ອຍໄປເຂົ້າກ່ອນໄດ້ເດີ. ໂດຍ ເອື້ອຍ ນ້ອງຈະໄປກຽມອຸປະກອນເພື່ອມາສົ່ງສານນ້ຳໃຫ້ເອື້ອຍເດີ. ກ່ອນອື່ນເຮົາກໍຕ້ອງໄປລ້າງມືໃຫ້ຄົບຫ້າຂັ້ນຕອນກ່ອນ. ແລ້ວເຮົາກໍຈະມາກຽມອຸປະກອນ. ອຸປະກອນກໍຈະມີເສົາຫ້ອຍໄວ້ຫ້ອຍສານນ້ຳ ແລ້ວກໍຈະມີພະທາດໃສ່ອຸປະກອນ, ຊາມໝາກຖົ່ວສອງໃບສຳລັບໃສ່ຂີ້ເຫຍື້ອ ແລະ ໃສ່ຜ້າແຊ, ວອດ ແລະ ແປ້ງເສີບ, ຈອກສອງໃບສຳລັບໃສ່ສຳລີປຽກ ແລະ ສຳລີແຫ້ງ, ຖົງມືສະອາດ, ຜ້າຢາງກັນເປື້ອນ, ໝອງຮອງຄົນເຈັບ, ເນັບ ແລ້ວກະເຫຼົ້າ 70. ໂດຍເຮົາຈະຄີບສຳລີແຫ້ງມາໄວ້ຊາມໝາກຖົ່ວກ່ອນ. ແລ້ວເຮົາຈະໃສ່ເຫຼົ້າ 70 ຊິດໃສ່ໃນຊາມສຳລີປຽກ. ກ່ອນເຮົາຈະຊິດໃສ່ ເຮົາກໍເບິ່ງວັນເດືອນປີໝົດອາຍຸ ແລ້ວກໍຖອກອອກສອງຫາສາມຢອດ ເພື່ອປ້ອງກັນເຊື້ອບໍລິເວນປາກຂວດ ແລະ ການຕົກຕະກອນ. ຫຼັງຈາກນັ້ນເຮົາຈຶ່ງຄີບເອົາສຳລີມາໃສ່ຊາມໝາກຖົ່ວ ໂດຍແຍກເປັນເບື້ອງປຽກ ແລະ ເບື້ອງແຫ້ງ. ແລ້ວເຮົາກໍຈະມາຈີກສະກອດໄວ້ສາມຫາສີ່ອັນ. ແລ້ວເຮົາກໍຈະມາໃສ່ຖົງມືສະອາດ. ຈາກນັ້ນເຮົາກໍມາກວດສອບເບິ່ງຢາອີກຄັ້ງວ່າຕົງຕາມທີ່ໝໍສັ່ງແລ້ວບໍ່. ເຮົາກໍເບິ່ງວັນເດືອນປີນຳຄືກັນ. ຈະເຫັນວ່າຢາຕົງແລ້ວ ວັນເດືອນປີບໍ່ທັນໝົດອາຍຸ ເຮົາກໍຈະໃສ່ສຳລີປຽກທີ່ມີເຫຼົ້າ 70 ເຊັດບໍລິເວນຝາ. ກໍຈະມາໄຂ ຫຼືວ່າຈີກສາຍສານນ້ຳ ໂດຍເຮົາຈະເບິ່ງວັນເດືອນປີໝົດອາຍຸ ຮອຍສີຂາດ ແລ້ວກະເບິ່ງຂະໜາດທີ່ເຮົາໃຊ້ ສາຍທີ່ເຮົາໃຊ້ຈະເປັນສາຍ 20 ຢອດຕໍ່ 1 ml. ເຮົາກໍຈະຈີກໃສ່ຊາມໝາກຖົ່ວ. ເຂັມກາເຕເຕີກໍເຊັ່ນດຽວກັນ ເບິ່ງວັນໝົດອາຍຸ ເບິ່ງຮອຍຈີກຂາດ ແລ້ວກະຈີກໃສ່ຊາມໝາກຖົ່ວ. ແລ້ວເຮົາເອົາຂີ້ເຫຍື້ອຖິ້ມໃສ່ຂີ້ເຫຍື້ອທົ່ວໄປ. ແລ້ວເຮົາກໍຈະມາຈັບສາຍ ແຕ່ງສາຍໃຫ້ເປັນລະບຽບ. ໂດຍເຮົາຈະຫຍັບເບື້ອງປັບສາຍຂຶ້ນສູງ ເພາະວ່າບໍ່ໃຫ້ຄົນເຈັບປັບສາຍເອງ ແລ້ວກະປິດໄວ້ໃຫ້ສະໜິດ. ແລ້ວກະແທງໃສ່. ເຮົາຈະບີບນ້ຳມາໃສ່ 1/3 ແລ້ວເຮົາກໍຈະເປີດຮູລະບາຍອາກາດ ເພື່ອໄລ່ອາກາດ. ຈາກນັ້ນເຮົາກໍໄລ່ອາກາດ. ພໍໄລ່ອາກາດຮຽບຮ້ອຍແລ້ວ ເຮົາກໍຈະເກັບໄວ້ໃສ່ຊາມໝາກຖົ່ວ ແລ້ວເຮົາກໍເບິ່ງອຸປະກອນອີກຄັ້ງ ເບິ່ງຢາອີກຄັ້ງວ່າຄົບແລ້ວບໍ່ ວ່າຖືກຕາມທີ່ທ່ານໝໍເພິ່ນສັ່ງແລ້ວບໍ່. ເຫັນວ່ານ້ຳເກືອກໍ NSS 0.9% ຖືວ່າຖືກແລ້ວ. ສາຍນ້ຳເຮົາກໍປັບເປັນທີ່ຮຽບຮ້ອຍແລ້ວ ເຮົາກໍຈະເຂົ້າໄປຫາຄົນເຈັບ. ນຳເສົາທີ່ເຮົາ ແລ້ວກະຊາມໝາກຖົ່ວ ເຂົ້າໄປຫາຄົນເຈັບເລີຍ. ໂດຍເຮົາຈະປິ່ນເບື້ອງທີ່ບອກປະລິມານອອກນອກ. ກ່ອນທີ່ເຮົາຈະໄປເຮັດຫັດຖະກຳກັບຄົນເຈັບ, ເຮົາກໍຕ້ອງເບິ່ງສະຖານທີ່ກ່ອນ. ເຮົາກໍຕ້ອງເປີດໄຟໃຫ້ສະຫວ່າງ, ປິດຜ້າກັ້ງ, ປິດປະຕູ ເພື່ອຄວາມເປັນສ່ວນຕົວຂອງຄົນເຈັບ. ເຮົາກໍຈະມາໃສ່ແມສ. ໂດຍເອື້ອຍຂໍອະນຸຍາດເດີນ້ອງ, ໃຫ້ເອື້ອຍເອົາມືຂຶ້ນເດີ. ເອື້ອຍຊິຮອງຜ້າຍາກັນເປື້ອນ ແລະ ໝອນໃຫ້. ພ້ອມບອກໃຫ້ຄົນເຈັບກຳມືນຳ ແລ້ວເຮົາກະຮັດສາຍຮັດ. ກຳມືໄວ້ເດີເອື້ອຍ, ນ້ອງຊິເຈາະ ແທງເຂັມໃຫ້ແລ້ວ. ເຮົາຈະມັດເປັນທຸກມວຍນ້ອງ ເພື່ອສະດວກຕໍ່ການດຶງ. ເຮົາກະຫາເສັ້ນໃສ່ສຳລີປຽກເຊັດບໍລິເວນທີ່ເຮົາຈະແທງ. ຖອດເຂັມກາເຕເຕີອອກ ກະເບິ່ງ ເອົາເບື້ອງປາຍຕັດຂອງເຂັມປິ່ນຂຶ້ນ ແລ້ວກະສັກໃນມຸມ 45 ອົງສາ ໂດຍເຮົາຈະດຶງໜັງຂອງຄົນເຈັບໄວ້ ເພື່ອບໍ່ໃຫ້ເສັ້ນເລືອດເໜັງຕີງ. ແລ້ວເຮົາກະສັກເຂົ້າໄປເລີຍໃນມຸມ 45 ອົງສາ. ພໍສັກເຂົ້າໄປແລ້ວ ເຫັນວ່າມີເລືອດອອກມາ, ເຮົາກໍຈະຄ່ອຍໆເອົາເຂັມໂຕທີ່ເປັນເຂັມຢາງດູດເຂົ້າ. ກ່ອນທີ່ເຮົາດູດເຂົ້າ ເຮົາກໍຕ້ອງໃຫ້ມັນແນບກັບຜິວຂອງຄົນເຈັບກ່ອນ, ເຂັມຂອງເຮົາ. ສູດເຂົ້າ. ພໍທີ່ເຮົາອອກມາແລ້ວ ເຮົາກະເຕັງໄວ້. ແລ້ວກະປ່ອຍນ້ຳ. ຕິດສະກອດໃຫ້ຄົນເຈັບ. ເຮົາກໍຈະປັບຢອດນ້ຳໃຫ້ຄົນເຈັບ ໂດຍເຮົາຄິດໄລ່ມາແລ້ວວ່າຈະໃຫ້ຢອດນ້ຳຄົນເຈັບ 28 ຢອດຕໍ່ນາທີ. ພໍເຮົາປັບວ່າໃນ 1 ນາທີຮອດ 28 ຢອດແລ້ວ, ເຮົາກໍຈະສັງເກດເບິ່ງອາການຄົນເຈັບ 10 ຫາ 15 ນາທີ ພ້ອມໃຫ້ສຸຂະສຶກສາ ແລະ ຄຳແນະນຳໃຫ້ຄົນເຈັບ ໂດຍໃຫ້ເອື້ອຍກິນອາຫານເບົາໆເດີ ເພາະວ່າຊ່ວງນີ້ເອື້ອຍຍັງຢູ່ໃນພາວະທີ່ຖອກທ້ອງຢູ່. ໃຫ້ກິນພວກອາຫານແບບເຂົ້າປຽກ ໂຈກ ແຕ່ບໍ່ໃຫ້ປຸງເດີ ແລ້ວກະບໍ່ໃຫ້ປັບສາຍນ້ຳເກືອເອງເດີ ແລ້ວກະເວລາທີ່ເອື້ອຍເຂົ້າຫ້ອງນ້ຳຫັ້ນ ໃຫ້ຖືສູງກວ່າລະດັບຫົວໃຈເດີ ແລ້ວກະບໍ່ໃຫ້ຕີງແຂນໄປມາເດີ ຢ້ານເຂັມມັນຊິພິກ ແລ້ວກະບໍ່ໃຫ້ເຕັງສາຍເດີ ຈັກໜ່ອຍນ້ຳເກືອມັນຈະບໍ່ໄຫຼ. ຖ້າວ່າເອື້ອຍຕີງແຂນ ຫຼືວ່າເກີດວ່າມີອາການເຂັມພິກ ນ້ຳເກືອບໍ່ໄຫຼ ໃຫ້ໄປເອີ້ນນ້ອງຢູ່ເຄົາເຕີໄດ້ເດີ. ແລ້ວເຮົາກໍຈະມາຂຽນວັນເດືອນປີທີ່ເຮົາໄດ້ໃຫ້ສານນ້ຳຄົນເຈັບ ແລ້ວກໍຂຽນວ່າເຮົາໃຫ້ເວລາຈັກໂມງ ແລະ ໝົດເວລາຈັກໂມງ ແລ້ວກໍຕິດໃສ່. ຫຼັງຈາກນັ້ນເຮົາກໍຈະມາມ້ຽນອຸປະກອນ. ໂດຍຈຳພວກທີ່ເປັນເຂັມ ເຮົາກໍຈະຖິ້ມໃສ່ຖັງຂີ້ເຫຍື້ອທີ່ມີຄວາມແຫຼມຄົມ. ຈຳພວກທີ່ເປັນສຳລີ ແລະ ຜ້າແສ ເຮົາກໍຈະຖິ້ມໃສ່ຖັງຂີ້ເຫຍື້ອທີ່ຕິດເຊື້ອ. ແລ້ວເຮົາກໍຈະມາຖອດຖົງມື ແລະ ໄປລ້າງມືໃຫ້ຄົບຫ້າຂັ້ນຕອນ ເພື່ອມາຈົດໃສ່ບັນທຶກ. ແລ້ວເຮົາກໍຈະຖອດແມສ ຖິ້ມໃສ່ຂີ້ເຫຍື້ອທີ່ຕິດເຊື້ອ ແລ້ວກໍຈະມາຈົດໃສ່ເຈ້ຍບັນທຶກຂອງຄົນເຈັບ ໃນວັນທີ 1 ເດືອນ 7 2026 ໄດ້ສົ່ງສານນ້ຳໃຫ້ຄົນເຈັບ 500 ml ໝົດພາຍໃນ 6 ຊົ່ວໂມງ ໂດຍປັບຢອດໃຫ້ເປັນ 28 ຢອດຕໍ່ນາທີ ຈະໝົດໃຫ້ຕອນ 18 8 ໂມງ 00 ຈະໝົດໃນ 12 ໂມງ 00 ກາງຄືນ. ການສາທິດຂອງນ້ອງກໍໝົດພຽງເທົ່ານີ້. ຂໍຂອບໃຈອາຈານ.